ວ່າລົດໄທເອົາມາໃຊ້ຢູ່ທາງຝັ່ງລາວນີ້ ມັນດີສົມຄຳລ່ຳລືທີ່ເຂົາວ່າກັນແທ້ບໍ່? ມັນປະຢັດສົມຄຳລ່ຳລືທີ່ເຂົາວ່າກັນແທ້ບໍ່? ມັນທົນສົມຄຳລ່ຳລືທີ່ເຂົາເວົ້າກັນບໍ່? 69 ເກືອບໆ 70 ກິໂລແມັດຕໍ່ 1 ລິດພີ່ນ້ອງ. ກະຈ່າງວ່ານີ້ ຂໍຕິຢ່າງໜຶ່ງພີ່ນ້ອງ ຂໍຕິຢ່າງດຽວນີ້ແຫຼະ ຄືກະຈ່າງອັນນີ້ມັນ ກ້ອງເຂົ້າມາເບິ່ງໃກ້ໆພີ່ນ້ອງ ເວົ້າແລ້ວມັນນ້ອຍໂພດພີ່ນ້ອງ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາຢູ່ກັບລົດຄູ່ໃຈເນາະຂອງເຮົາພີ່ນ້ອງ ຫຼັງຈາກທີ່ໃຊ້ງານມັນຜ່ານມາ ໂອ້ ໜ້າຊິປະມານເດືອນປາຍ ເກືອບໆ 2 ເດືອນເນາະ ຮອດວັນທີ 4 ເດືອນ 11 ນີ້ກໍພໍດີເຂົ້າ 2 ເດືອນພໍດີເນາະ. ກໍເລີຍນີ້ລະ ຊິມາເລົ່າສູ່ບັນດາໃຫ້ພີ່ນ້ອງຟັງເນາະວ່າລົດໄທເອົາມາໃຊ້ຢູ່ທາງຝັ່ງລາວນີ້ ມັນດີສົມຄຳລ່ຳລືທີ່ເຂົາວ່າກັນແທ້ບໍ່? ມັນປະຢັດສົມຄຳລ່ຳລືທີ່ເຂົາວ່າກັນແທ້ບໍ່? ມັນທົນສົມຄຳລ່ຳລືທີ່ເຂົາເວົ້າກັນບໍ່ເນາະພີ່ນ້ອງເນາະ? ກະຊິມາເລົ່າສູ່ຟັງໃນ EP ນີ້ພີ່ນ້ອງເນາະ. ກະລົດທີ່ບ່າວດຳໃຊ້ເນາະ ເປັນລົດ ບ້ານເຮົານີ້ເອີ້ນວ່າເປັນລົດໄທເນາະພີ່ນ້ອງເນາະ ແຕ່ວ່າແບຣນແທ້ໆມັນກໍເປັນແບຣນຍີ່ປຸ່ນ ຫຼືວ່າເປັນແບຣນອີ່ຫຍັງ ອັນນີ້ເຮົາກໍບໍ່ຮູ້ແນ່ຊັດເນາະ ແຕ່ວ່າຢູ່ໃນບ້ານເຮົານີ້ຊິເອີ້ນໂດຍລວມກັນວ່າລົດໄທເນາະ ບໍ່ວ່າຊິເປັນຮອນດ້າ ຢາມາຮາ ຊູຊູກິ ພວກນີ້ນະເນາະ ຄືເຂົາເຈົ້າຊິເອີ້ນກັນລວມໆວ່າເປັນລົດໄທ. ມື້ນີ້ເຮົາກໍເລີຍຊິເອີ້ນວ່າເປັນລົດໄທເລີຍເນາະພີ່ນ້ອງເນາະ ຄືເປັນລົດລຸ້ນຮອນດ້າເນາະ ປີ 2025 ພີ່ນ້ອງ ເປັນລຸ້ນລ່າສຸດ. ເຮົາຊື້ອອກຈາກຮ້ານມາເນາະ ຈາກສູນຮອນດ້າປະເທດລາວ ກໍຄືລາຄາ 70,000 ຖ້ວນເນາະ. ກະຜ່ານການໃຊ້ງານມາພໍດີມາຮອດມື້ນີ້ເນາະ ພໍດີ 1,000 ກິໂລເນາະພີ່ນ້ອງເນາະ. ມາເບິ່ງເລກໄມເລີຍກໍໄດ້ພີ່ນ້ອງ. ຄວາມຈິງມັນໄດ້ອີກແຫຼະເນາະ ນີ້ ອັນນີ້ 1,000 ກັບອີກ 23.3 ກິໂລແມັດເນາະ. ແລ້ວກະເຂັມນ້ຳມັນກະເລີ່ມມາແຢບມາແຢບແລ້ວ ແຕ່ວ່າຄັນຖ້າຫາກວ່າຊິຂີ່ຈົນມັນໝົດຖັງນີ້ກະໜ້າຊິໄດ້ອີກປະມານ 3-4-5 ໂລນີ້ໄດ້ຢູ່ເນາະພີ່ນ້ອງເນາະ. ນີ້ ດຽວພາມາເບິ່ງນ້ຳມັນໃນຖັງພີ່ນ້ອງ ແລ້ວກະຊິບອກວ່າເຮົາໃຊ້ເງິນເຕີມນ້ຳມັນໄປເທົ່າໃດ. ນີ້ ຍັງເຫັນນ້ຳມັນຢູ່ພີ່ນ້ອງ ນີ້ ກໍຄືຍັງໄປໄດ້ອີກໄກພີ່ນ້ອງ ສ່ຳນີ້ນະ ເທົ່າທີ່ເຄີຍຂີ່ມານະ. ຄືບອກກ່ອນເນາະພີ່ນ້ອງເນາະວ່າ ບ່າວດຳຕັ້ງແຕ່ນ້ອຍຈົນໃຫຍ່ ຄືແບບບໍ່ເຄີຍຈັບລົດໄທ ບໍ່ເຄີຍຂີ່ລົດໄທທີ່ວ່າມັນເປັນຂອງຕົວເອງຈັກເທື່ອ ກໍມີແຕ່ຂີ່ນຳຂອງໝູ່ຂອງຄູ່ ຂອງຄູຄິວ ຂອງຄູດອຍ ຂອງບ່າວລີ ຊີ້ບໍ່ເນາະ. ກະມີໂອກາດໄດ້ມາຈັບລົດຂອງຕົວເອງນີ້ກະເນາະ ຄືແບບຄວາມຮູ້ສຶກຂອງການຂີ່ເນາະພີ່ນ້ອງ ອັນນີ້ແບບຈາກທີ່ວ່າຜູ້ທີ່ວ່າເຄີຍຂີ່ລົດຈີນມາຕະຫຼອດນະ ລົດເວບຈີນນະ ຄັນຫ່າງໆຂອງເຮົານະ ແບບມາຈັບລົດອັນນີ້ກໍປາດໂທ້ ສ່ຳກັບວ່າຕົວລອຍພຸ້ນນະພີ່ນ້ອງ ສ່ຳກັບຂຶ້ນສະຫວັນເລີຍຂີ່ນະ ແບບມັນເບົາ ມັນນິ້ມ ມັນແບບມັນນິ້ມມັນນວນນະພີ່ນ້ອງ ແບບຄືເວລາຕົກຂຸມຕົກແມ່ນຫຍັງນີ້ກໍ ຖາມວ່າມັນມີໂດດມີນັ້ນບໍ່? ມັນກໍມີໂດດມີເດ້ງ ແຕ່ວ່າມັນຊິໂດດຊິເດ້ງໃນຮູບແບບໃນສະໄຕຂອງມັນ ຄືແບບນຸ້ມໆນວນໆໄປນະ ກໍຄືແບບ ໂອ້ ຄວາມຮູ້ສຶກຂອງການຂີ່ນີ້ພີ່ນ້ອງ ແບບສຸດຍອດເນາະ. ບ່າວດຳກັບສາວນີລົມກັນໄປຕາມທາງຢູ່ ໂອ້ ວ່າຕອນຂີ່ລົດເວບຈີນຄັນຫ່າງໆຫັ້ນ ມາຂີ່ລົດນີ້ແລ້ວ ຊິໃຫ້ກັບໄປຂີ່ຄັນເກົ່າຫັ້ນ ຄືແບບ ໂອ້ ຍາກໆພີ່ນ້ອງ ແບບຂີ່ນີ້ປອງຊິລົ້ມຕະຫຼອດນະ ບໍ່ຮູ້ຄືກັນນະ. ໂດຍຄວາມທີ່ວ່າຄັນເກົ່າຂອງເຮົານະ ອາຍຸຂອງມັນມາຫຼາຍປີແລ້ວ ແລ້ວກະການບຳລຸງຮັກສາຂອງເຮົາເນາະ ມັນເຂົ້າບໍ່ທົ່ວບໍ່ເຖິງພີ່ນ້ອງ ແບບຄໍມັນແຂງໆ ແລ້ວມາຂີ່ລົດອັນນີ້ມັນຄືວ່າເບົາ ນິ້ມ ເວລາເລັ່ງຂຶ້ນພູຂຶ້ນດອຍ ແມ່ນຫຍັງຊີ້ກໍ ໂອ້ໂທ້ ໄດ້ດັ່ງໃຈສັ່ງເນາະພີ່ນ້ອງເນາະ. ແລ້ວກໍຫຼັກໆ ລົດຄັນນີ້ເນາະ ໄອ້ທີ່ມັນກິນນ້ຳມັນສ່ຳນີ້ ຜ່ານມາ 1000 ກິໂລນີ້ ເວລາເຮົາໃຊ້ງານຫຼັກໆ ກໍຄືຊິເປັນການຂີ່ຂຶ້ນພູຂຶ້ນດອຍ ເປັນທາງລູກລັງຈັ່ງຊີ້ລະພີ່ນ້ອງ ນີ້ ທາງຈັ່ງຊີ້ລະ ມີທັງບວກ ມີທັງໜອງ ມີທັງຂີ້ຝຸ່ນເນາະ ທີ່ເຮົາຂີ່ຜ່ານມາ ຄືຈັ່ງທີ່ບັນດາພີ່ນ້ອງເຄີຍເຫັນໃນຄລິບຂອງພວກເຮົາຕອນເດີນທາງໄປທາງຝັ່ງປະເທດໄທ ກໍຄືມີທັງຂຶ້ນພູ ມີທັງລົງນ້ຳ ມີທັງທຸກສະພາບເສັ້ນທາງນະເນາະພີ່ນ້ອງເນາະ. ກະພວກເຮົາຂີ່ຫຼັກໆ ກໍຄືຊິຢູ່ປະມານນັ້ນແລ້ວ ອັດຕາການກິນນ້ຳມັນເນາະ ສຳລັບບ່າວດຳກໍຄືປະຢັດພີ່ນ້ອງ ປະຢັດສົມຄວນ ທຽບກັບຄັນເກົ່າເນາະ. ຕັ້ງແຕ່ບ່າວດຳຊື້ມາ ບ່າວດຳເຕີມນ້ຳມັນຢູ່ສີ່ເທື່ອພີ່ນ້ອງເນາະ ຄືເທື່ອທຳອິດຕອນທີ່ວ່າອອກຈາກສູນຫັ້ນມາ ບ່າວດຳເຕີມເນາະ 110,000 ເນາະ ຄັ້ງແລກ ແລ້ວກໍຂີ່ໄປວົນຢູ່ຫັ້ນລະ ແລ້ວກໍມາເຕີມຄັ້ງທີສອງອີກ 95,000 ພີ່ນ້ອງ ເປັນ 195,000 ເນາະ ແລ້ວກໍມາເຕີມຄັ້ງທີສາມອີກ 65,000 ເນາະ. ທຳອິດຫັ້ນ ເອີຍ ບໍ່ແມ່ນ ຢືມໂທລະສັບແດ່. ທຳອິດ 110,000 95 205,000. ດຽວເອົາເຄື່ອງຄິດເລກດີກວ່າເນາະພີ່ນ້ອງເນາະ. ເທື່ອທຳອິດນີ້ 110,000 ບວກເທື່ອທີສອງ 95 ບວກເທື່ອທີສາມ 65 ບວກອີກເທື່ອທີສີ່ ເຮົາໄປເຕີມລ່າສຸດນີ້ 100,000 ນີ້ເນາະພີ່ນ້ອງເນາະ. ອັນນີ້ຄືເປັນລາຄາ ເອີຍ ບໍ່ແມ່ນລາຄາ ເປັນຈຳນວນ ເອີຍ ແມ່ນແຫຼະ ລາຄາ ເປັນຈຳນວນເງິນ ລາຄານ້ຳມັນທັງໝົດເນາະ ທີ່ເຮົາເຕີມໄປເປັນເງິນກີບພີ່ນ້ອງ ຈຳນວນຢູ່ 370,000 ກີບເນາະ ກັບໄລຍະທາງ 1000 ກິໂລທີ່ເຮົາຂີ່ມາເນາະ. ນ້ຳມັນຢູ່ບ້ານເຮົາລິດ 25 ທັງໝົດໄປຢູ່ 14.8 ລິດ 14.8 ລິດ 1000 ກິໂລພີ່ນ້ອງ. ດຽວ 1025 ກິໂລເລີຍຊະເນາະ ຫານ 14.8 ນີ້ ໄດ້ຢູ່ 69 ເກືອບໆ 70 ກິໂລແມັດຕໍ່ 1 ລິດພີ່ນ້ອງ. ປາດໂທ້ ໂອ້ໂທ້ ຄວາມປະຢັດນີ້ບໍ່ໃຫ້ວ່າພີ່ນ້ອງ ຄືຂະໜາດອັນນີ້ມັນຂີ່ແບບ ໄປດອຍໄປບ້ານຕະຫຼອດ ລຸຍດອຍຕະຫຼອດເດ້ພີ່ນ້ອງ. ຄັນຖ້າຫາກວ່າຂີ່ໃນເມືອງ ຂີ່ທາງພຽງໄດ້ແຮງຊິປະຢັດກວ່ານີ້ນະ. ອັນນີ້ຂີ່ຂຶ້ນພູຂຶ້ນດອຍຕະຫຼອດໄດ້ສ່ຳນີ້ນີ້ ປາດໂທ້ ຍອມແລ້ວພີ່ນ້ອງ ບ່າວດຳກໍຍອມ ຄືມັນປະຢັດ ປະຢັດ ປະຢັດເອົາແທ້ວ່າ ປະຢັດສົມຄຳລ່ຳລືນະເນາະ. ເພາະວ່າຄືຢ່າງທີ່ບ່າວດຳເວົ້າໄປ ຄືບ່າວດຳບໍ່ເຄີຍໃຊ້ ບໍ່ເຄີຍຂີ່ລົດໄຖທີ່ແບບມັນເປັນຂອງຕົວເອງຈັກເທື່ອ. ຫາກໍໄດ້ມາຈັບເປັນຄັ້ງແລກ ຫາກໍໄດ້ມາຂີ່ເປັນຄັ້ງແລກ ແລ້ວກໍເປັນລຸ້ນປີລ່າສຸດເນາະ ເປັນລຸ້ນປີ 2015 ເວບ 110 i ເອີ 2025 ພີ່ນ້ອງ ຫຼົງໆ ລືມໆ ເນາະ ກະ ໂອ້ໂທ້ ປ່ຽນໂລກເລີຍພີ່ນ້ອງເນາະ. ຄິດຕອນທີແລກກະເຄີຍຂີ່ລົດຈີນມາ ກະຄິດວ່າລົດຈີນກັບລົດໄທເນາະ ມັນກະຄົງຊິບໍ່ແຕກຕ່າງກັນຫຼາຍ ແຕ່ວ່າເວລາເຮົາມາຂີ່ຈິງ ຄວາມຮູ້ສຶກຂອງການຂີ່ ການລຸຍທາງ ແມ່ນຫຍັງຕ່າງໆ ນີ້ກໍຄືແບບ ໂອ້ ຕ່າງກັນຫຼາຍເນາະ. ແລ້ວກໍເລື່ອງການປະຢັດນ້ຳມັນເນາະ ໂອ້ ອັນນີ້ຄືແບບສຸດໆ ເລີຍພີ່ນ້ອງ 69 ກວ່າໆ ກິໂລແມັດຕໍ່ 1 ລິດ. ເຊິ່ງຖ້າຫາກເປັນລົດຂອງບ່າວດຳ ລົດຄັນເກົ່າຫັ້ນນະ ບ່າວດຳເຕີມນ້ຳມັນເຕັມຖັງນີ້ ຈາກເມືອງຜາເນາະ ຂຶ້ນມາຫາຫ້ວຍຊາຍ ຕ້ອງໄດ້ເຕີມພຸ້ນ ແລ້ວກໍຈຶ່ງກັບມາຈຶ່ງຮອດບ້ານ. ແຕ່ວ່າອັນນີ້ນີ້ ຄັນເຕີມເທື່ອໜຶ່ງເຕັມຖັງນີ້ ໄປມາສອງສາມລອບນີ້ ຄິດວ່າໜ້າຊິໄດ້ຢູ່ເນາະ. ກະ ໂອ້ ເລື່ອງຄວາມປະຢັດ ເລື່ອງຄວາມຄົງ ແບບຄວາມນິ້ມນວນຂອງການຂີ່ນີ້ຄືແບບທີ່ສຸດເລີຍເນາະ. ແລ້ວກະເລື່ອງຄວາມຄົງທົນ ອັນນີ້ເຮົາກະຍັງເວົ້າ ບໍ່ໄດ້ເທື່ອເນາະພີ່ນ້ອງ ເພາະວ່າລົດເຮົາເປັນລົດທີ່ວ່າຫາກໍເອົາມາໃຊ້ໄດ້ບໍ່ດົນພໍປານໃດເນາະ. ກິໂລເຂັມໄມມັນກໍຫາກໍຂຶ້ນໄດ້ 1000 ກວ່າໆກິໂລເທົ່ານັ້ນເນາະ. ກໍຕ້ອງເບິ່ງກັນໄປຍາວໆ ພີ່ນ້ອງວ່າໄລຍະຍາວນີ້ມັນຊິທົນໄດ້ສ່ຳໃດ, ແຕ່ວ່າຈາກທີ່ເຮົາໃຊ້ຜ່ານມານີ້ ຄືຍັງບໍ່ທັນມີບັນຫາ ມີຫຍັງຈຸກຈິກຈອກແຈັກຈັກເທື່ອເນາະ. ບໍ່ມີແມ່ນຫຍັງຈັກເທື່ອ ກໍຄືແບບໃຊ້ໄດ້ປົກກະຕິ ຢາກໄປໃສກໍໄປໂດຍທີ່ວ່າບໍ່ຕິດບັນຫາ ບໍ່ມີບັນຫາເລັກໆນ້ອຍໆ ແມ່ນຫຍັງມາໃຫ້ກວນໃຈເນາະ. ກໍລົດໃໝ່ພີ່ນ້ອງ ເປັນທຳມະດາເນາະ ກໍເບິ່ງກັນໄປຍາວໆ ພີ່ນ້ອງວ່າມັນຊິເປັນແນວໃດຕໍ່ໄປເນາະ. ແຕ່ວ່າເລື່ອງຄວາມປະຢັດ ເລື່ອງຂອງຄວາມຮູ້ສຶກຂອງການຂີ່ນີ້ ອັນນີ້ ໂອ້ ຍອມຮັບເລີຍເນາະພີ່ນ້ອງເນາະ ເປີດໂລກສຳລັບພວກເຮົາເນາະ ຈາກຜູ້ທີ່ວ່າບໍ່ເຄີຍໃຊ້ລົດໄທມາຈັກເທື່ອ ແລ້ວກະຂີ່ລົດຈີນມາຕະຫຼອດ 8 ປີ 9 ປີ 10 ປີ ທີ່ວ່າໃຊ້ງານແບບໜັກໆນະ ແລ້ວກະຫາກໍໄດ້ມາຈັບມາຂີ່ ກໍ ໂອ້ ປະທັບໃຈເນາະພີ່ນ້ອງ ປະທັບໃຈ ບໍ່ມີແມ່ນຫຍັງໃຫ້ຕິ ບໍ່ມີແມ່ນຫຍັງໃຫ້ອັນນັ້ນເນາະ ກະສົມລາຄາມັນພີ່ນ້ອງເນາະ. ສົມລາຄາທີ່ເຮົາຊື້ແພງ ເຮົາມາຂີ່ກໍ ໂອ້ ຂີ່ຄັກ ຂີ່ມ່ວນ ຂີ່ດີເນາະ ປະຢັດນ້ຳມັນແຖມພີ່ນ້ອງເນາະ. ບໍ່ຮູ້ຊິຊົມແນວໃດລະເນາະ. ລາຄາຈ້າງມັກຫຼົມ ມີອັນໜຶ່ງພີ່ນ້ອງ ຄືຄິດບໍ່ອອກຕິ ຄ່າຈ້າງມັນນີ້ ຂໍຕິຢ່າງໜຶ່ງພີ່ນ້ອງ ຂໍຕິຢ່າງດຽວນີ້ແຫຼະ ຄືຄ່າຈ້າງອັນນີ້ມັນ ກ້ອງເຂົ້າມາເບິ່ງໃກ້ໆ ພີ່ນ້ອງ ເວົ້າວ່າມັນນ້ອຍໂພດພີ່ນ້ອງ ຄືແບບມັນມັກລົ້ມ ລົ້ມຫຼາຍເທື່ອແລ້ວເດ້ພີ່ນ້ອງ ລົ້ມເອງແບບ ບໍ່ຮູ້ດອກແບບ ແບບບາງທີທາງສູນເຂົາເຈົ້າເນາະ ທາງບໍລິສັດເຂົາເຈົ້າ ເພິ່ນອາດຊິອອກແບບມາສຳລັບຂີ່ຢູ່ໃນເມືອງ ບ່ອນທີ່ວ່າມັນດິນແຂງດິນນັ້ນ ແຕ່ວ່າບ້ານເຮົາຊີ້ມັນຫຼີກລ່ຽງບໍ່ໄດ້ຫັ້ນນະ ເພາະວ່າບ້ານເຮົາມັນບໍ່ໄດ້ເປັນພື້ນຄອນກຣີດ ບໍ່ໄດ້ເປັນຫຍັງຊີ້ ທາງກໍເປັນທາງຂີ້ດິນ ທາງນັ້ນຈັ່ງຊີ້ນະ ແລ້ວເວລາຝົນຕົກ ດິນມັນອ່ອນ ມັນໂນ້ມພີ່ນ້ອງ ໄປຄ້ຳແລ້ວມັນນ້ອຍ ແລ້ວມັນບຸດເຂົ້າຂີ້ດິນ ແລ້ວມັກລົ້ມ ລົ້ມຫຼາຍເທື່ອແລ້ວລົດອັນນີ້ນະ ຂອງໜັກໄວ້ບໍ່ໄດ້ເລີຍ ນີ້ ແຖວນີ້ນີ້ ວາກໝົດພີ່ນ້ອງ ຈາກລົດໃໝ່ນີ້ບໍ່ແມ່ນແລ້ວ ອັນນີ້ນີ້ຫາກໍຜ່ານໄດ້ແຕ່ ແຕ່ນີ້ວາກ ເດືອນປາຍເລີຍພີ່ນ້ອງນີ້ ນີ້ ເບິ່ງນີ້ ມັນລົ້ມນີ້ ມັນລົ້ມ ໂອ້ ຫຼາຍເທື່ອແລ້ວເດ້ພີ່ນ້ອງ. ມີອັນນີ້ອັນດຽວແຫຼະທີ່ຄິດອອກຊິຕິນະພີ່ນ້ອງເນາະ ອັນອື່ນນີ້ຄືແບບຍັງບໍ່ພໍ້ນະ ກະປະມານນີ້ ກະສຳລັບ EP ນີ້ກະນະ ມາບອກມາເລົ່າ ມາໂອ້ລົມສູ່ບັນດາໃຫ້ພີ່ນ້ອງຟັງເນາະ ຕະຫຼອດໄລຍະການເດີນທາງຂອງພວກເຮົາກັບລົດຄັນນີ້ເນາະ 1000 ກວ່າກິໂລ 1025 ກິໂລ ປະມານນັ້ນເນາະ 1023 ແຕ່ວ່ານ້ຳມັນນີ້ຍັງໄດ້ອີກເນາະ ກັບຄ່າໃຊ້ຈ່າຍທີ່ໃຊ້ຈ່າຍໄປກັບລົດຄັນນີ້ນະ 370,000 ກີບພີ່ນ້ອງ ສີ່ເທື່ອທີ່ເຕີມນ້ຳມັນໄປນະ 1000 ກວ່າກິໂລ ກໍຄືແບບຕົກຢູ່ 1 ລິດນະ ຕໍ່ເກືອບໆ 70 ກິໂລແມັດນະ ກໍຖືວ່າສຸດຍອດພີ່ນ້ອງ ບໍ່ຮູ້ຊິຕິບ່ອນໃດ ຄິດອອກແຕ່ບ່ອນດຽວນີ້ແຫຼະເນາະ. ກໍຖ້າຫາກວ່າທາງສູນຮອນດ້າ ບໍລິສັດຮອນດ້າເພິ່ນເຂົ້າມາເບິ່ງ ກໍຝາກໄປແກ້ເລື່ອງນີ້ໃຫ້ຄົນລາວແດ່ເນາະ ວ່າຄົນລາວຢູ່ບ້ານນອກບ້ານນາເຮົານີ້ແບບ ມັນບໍ່ຄ່ອຍຄັກປານໃດ ຄ່າຈ້າງມັນນ້ອຍໂພດ ມັນມັກລົ້ມເນາະ. ຖ້າຫາກເປັນຢູ່ໃນເມືອງກໍອາດຊິບໍ່ມີບັນຫາມາຫຍັງນະ. ກໍປະມານນີ້ ສຳລັບ EP ນີ້ກໍຂອບອົກຂອບໃຈບັນດາພໍ່ແມ່ພີ່ນ້ອງເນາະ ຂອບບຸນຂອບຄຸນໝົດທຸກຜູ້ທຸກຄົນທີ່ວ່າຄອຍຕິດຕາມ ແລ້ວກໍໃຫ້ກຳລັງໃຈສະເໝີມາ. ສຳລັບ EP ນີ້ຂໍຕົວລາໄປແລ້ວເດີ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.